ໂຕນີ້ຈະເປັນກ້ອງ BSA ເນາະ ໄລຍະຊູມຈະຢູ່ທີ່ 4-14 ຄູນ 44 ເນາະ. ໂຕນີ້ສິນຄ້າເຮົາເຂົ້າມາໃໝ່ເນາະ ມີລາຄາສົ່ງ ແລ້ວກໍລາຄາຍ່ອຍອີກເນາະ. ງາມໆເລີຍເນາະ ລຸ້ນນີ້ແມ່ນໃຊ້ດີເນາະ ສຳລັບງານ PCP ຂອງເຮົາເນາະ ໃຊ້ດີ. ທໍ່ຈະເປັນທໍ່ 30 ມິນເນາະ ທໍ່ 30 ເນາະ. ລາງລູກຄ້າສາມາດເລືອກໄດ້ເລີຍວ່າຊິເອົາລາງ 11 ຫຼືວ່າລາງ 20 ມິນເນາະ. ສິນຄ້າເຮົາເຂົ້າມາໃໝ່ບໍ່ຫຼາຍເນາະ ຊຸດນີ້ເນາະ 20 ອັນເນາະ. ງາມໆແບບນີ້ເລີຍເນາະ ກ້ອງ BSA ໄລຍະຊູມຢູ່ທີ່ 4-14 ເນາະ ໂຕນີ້ເນາະ 4-14 ຄູນ 44 ເນາະ. ໂຕນີ້ຈະເປັນປັບນອກເນາະ ປັບນອກ ດຶງອອກມາແລ້ວກໍປັບ ດຶງອອກມາແລ້ວກໍປັບເນາະ ງ່າຍໆເນາະ ໂຕນີ້ເນາະ. ປັບຫຼາຈະຢູ່ຂ້າງໆເນາະ ໂຕນີ້ເນາະ ປັບຫຼາຈະຢູ່ຂ້າງໆເນາະ. ເລີ່ມຕັ້ງທີ່ 10 ແມັດເນາະ 10 ແມັດຮອດ 500 ແມັດເນາະ ໄລຍະປັບຫຼາ. ລຸ້ນນີ້ຂໍ້ເສຍຢ່າງດຽວເນາະ ຄືບໍ່ມີໄຟເສັ້ນເລັງເນາະ ແຕ່ເສັ້ນເລັງມັນຈະງາມຢູ່ເນາະ ເສັ້ນເລັງຈະມີຈ້ຳເມັດຢູ່. ດຽວເຮົາຊິພາໄປເບິ່ງເສັ້ນເລັງເນາະ ຖືວ່າໃຊ້ດີເນາະ ສາຍ PCP ເຮົາໜ້າຈະຮູ້ດີເນາະ ກ້ອງລຸ້ນນີ້ເນາະ ໃຊ້ອຶດໃຊ້ທົນເນາະ ລາຄາກໍບໍ່ສູງຫຼາຍເນາະ. ດຽວເຮົາຊິມາເບິ່ງເສັ້ນເລັງນຳກັນເນາະ.